ລາວເທິງ ຂະມຸ ຂະມຸ ຫຼືວ່າລາວເທິງ. ສະບາຍດີ ສະບາຍເລີດ. ນີ້ຍັງເປັນຄຳຖາມທີ່ຫຼາຍຄົນຖາມເຂົ້າມາວ່າ ຕົກລົງເປັນຂະມຸ ກະມຸ ຫຼືວ່າລາວເທິງກັນແທ້ເນາະ. ແມ່ແກ້ວກໍເລີຍຢາກຊິມາຕອບຄຳຖາມນີ້. ພວກເຮົາແມ່ນຂະມຸເນາະ ກະມຸ ຫຼືວ່າກະມຸເນາະ. ອັນນັ້ນ ລາວເທິງຫັ້ນແມ່ນຊື່ທີ່ເອີ້ນພວກເຮົາໃນອະດີດເນາະ, ຊຶ່ງວ່າລາວເທິງກໍໝາຍຄວາມວ່າຢູ່ເທິງພູເທິງດອຍເທິງຈອມ, ແລ້ວມັນຢາກເປັນຄຳທີ່ວ່າໃຊ້ດູໝິ່ນປະໝາດ ແລະ ດູຖູກ ແລະ ຢາກເປັນຄຳທີ່ຄ່ອນຂ້າງລ້າຫຼັງໃນສະໄໝກ່ອນ, ເນື່ອງຈາກວ່າປະຫວັດສາດ ຫຼືວ່າພົງສາວະດານຂອງກະມຸຫັ້ນນະ ມັນມີປະຫວັດສາດຕັ້ງແຕ່ໃດມາ. ແມ່ແກ້ວໄດ້ອ່ານແລ້ວ ແມ່ແກ້ວຊິເອົາລິງມາໃສ່ຢູ່ພື້ນນີ້. ນີ້ຈະເປັນປະຫວັດຫຍໍ້ຂອງກະມຸເຮົາ ແລ້ວກະປະຫວັດສາດຂອງກະມຸມັນຍັງຫຼາຍເນາະ. ເພາະສະນັ້ນ ຕາມພົງສາວະດານແລ້ວ ກະມຸເປັນຊົນເຜົ່າທຳອິດຂອງປະເທດລາວເຮົາ ກ່ອນທີ່ວ່າຊົນເຜົ່າລາວຈະເຂົ້າມາຕີເອົາ ແລ້ວເຜົ່າຂະມຸເຮົາມັນຈະຖືກເນລະເທດ ຫຼືວ່າຖືກຂັບໄລ່ ແລ້ວພວກເຮົາກໍຈະໜີຂຶ້ນໄປຢູ່ເທິງພູ. ຫຼັງຈາກທີ່ເຮົາໄປຢູ່ເທິງພູເທິງດອຍແລ້ວ ແລ້ວກໍເຂົາເຈົ້າກໍເລີຍເອີ້ນເຮົາວ່າເປັນລາວເທິງ. ນັ້ນຈະເປັນປະຫວັດສາດຫຍໍ້ເນາະ. ເພາະສະນັ້ນນະ ປັດຈຸບັນນີ້ພວກເຮົາປ່ຽນຊື່ມາເປັນກະມຸແລ້ວຢ່າງເປັນທາງການເນາະ. ແລ້ວທີ່ວ່າຫຼາຍຄົນຍັງເອີ້ນວ່າເປັນລາວເທິງ ຫຼືວ່າເປັນລາວກາງ ຫຼືວ່າເປັນຂາມຸ ເປັນຫຍັງຫັ້ນນະ, ພວກເຮົາບໍ່ແມ່ນຊື່ນັ້ນແລ້ວເດີ. ຢາກໃຫ້ທຸກຄົນມາເອີ້ນຊື່ວ່າກະມຸນຳກັນ ຫຼືວ່າຫາກວ່າຍັງມີບ້ານໃດ ຫຼືວ່າພີ່ນ້ອງທາງໃດທີ່ວ່າຍັງເອີ້ນຕົວເອງເປັນລາວເທິງຫັ້ນ ແມ່ແກ້ວກໍຢາກໃຫ້ກັບໄປພິຈາລະນາເບິ່ງວ່າ ຄຳວ່າລາວເທິງຫັ້ນ ຄືດັ່ງທີ່ເຮົາຮູ້ແລ້ວເນາະວ່າ ໃນອະດີດຄຳວ່າລາວເທິງຫັ້ນ ລັດຖະບານເຂົາໄດ້ເອີ້ນເຮົາເປັນແນວນັ້ນແທ້ ເພາະວ່າມັນຈະມີລາວເທິງ ລາວສູງ ລາວລຸ່ມ ແລ້ວກໍມັນຍັງມີເພງເດ້ແມ່ນບໍ່? ມັນມີເພງ ລາວເທິງ ລາວສູງ ລາວລຸ່ມ ປຸ້ມລຸມກັນ ສ້າງສາບ້ານເມືອງຂອງເຮົາ. ເພງໂຕນັ້ນແມ່ນເພງທີ່ວ່າ ອັນປະເທດລາວເຮົາແຕ່ງຕັ້ງຫຼັງຈາກທີ່ເຮົາປົດປ່ອຍປີ 1975 ແລະວ່າເນື່ອງຈາກວ່າເພງນັ້ນມັນຈະຄ່ອນຂ້າງເວົ້າເຖິງຄວາມລ້າຫຼັງຫຼາຍເກີນໄປ. ເພາະສະນັ້ນນະ ຄວາມເຫັນເອກະພາບຂອງເຮົາໃນປັດຈຸບັນກໍຄືກະມຸເນາະ, ກໍເລີຍວ່າພວກເຮົາຈະກັບມາໃຊ້ເປັນຊື່ຂະມຸ ແລ້ວກໍຢາກຮຽກຮ້ອງໃຫ້ທຸກຄົນເນາະ ພີ່ນ້ອງ ພໍ່ແມ່ພີ່ນ້ອງ ໝູ່ຄູ່ທຸກຄົນຫັ້ນນະ ຄັນວ່າຮູ້ແລ້ວວ່າເປັນຂະມຸ ແຕ່ຍັງໄປເອີ້ນ ຫຼືວ່າໄປລໍ້ລຽນເອີ້ນວ່າລາວເທິງຫັ້ນ ແມ່ແກ້ວຖືວ່າເປັນການບໍ່ໃຫ້ກຽດກັນ. ແຕ່ຖ້າວ່າເຈົ້າຍັງບໍ່ຮູ້ ຫຼືວ່າເຈົ້າຄິດວ່າການທີ່ເອີ້ນຂະມຸ ຫຼືວ່າລາວເທິງຫັ້ນ ມັນບໍ່ຜິດ, ຖາມວ່າຜິດບໍ່? ມັນກໍບໍ່ຜິດ, ແຕ່ວ່າຖາມໃຫ້ຖືກບໍ່? ເຈົ້າຄວນຈະຖາມກ່ອນເນາະວ່າຕົກລົງວ່າເປັນລາວເທິງ ຫຼືວ່າເປັນຂະມຸແທ້. ຄຳຖາມນີ້ກໍຕ້ອງຂອບໃຈເນາະ, ບໍ່ມີຜິດເລີຍເດີ, ບໍ່ຜິດ. ຄຳຖາມນີ້ວ່າຂະມຸ ຫຼື ລາວເທິງຫັ້ນ ເພາະວ່າຍ້ອນຫຍັງ? ຍ້ອນວ່າການທີ່ເຮົາເຜີຍແຜ່ຄຳວ່າຂະມຸຫັ້ນຍັງບໍ່ໄດ້ກວ້າງ ແລ້ວກໍຍັງບໍ່ໄດ້ຮອດທຸກຄົນ ທຸກຄອບຄົວ ຫຼືວ່າທຸກຕະກູນທີ່ວ່າຈະບອກຕົວເອງວ່າຕົວເອງເປັນຂະມຸ ແລະນະ ໃນທີ່ຂະມຸມັນກໍຍັງມີຂະມຸຍ່ອຍລົງໄປອີກເນາະ. ທຸກຂະມຸຂອງເຮົາມັນຈະມີແຊງທີ່ແຕກຕ່າງກັນ. ເພາະສະນັ້ນ ແມ່ແກ້ວຈະໄປຄົ້ນຄວ້າລາຍລະອຽດ ແລ້ວກໍຊິຄ່ອຍເອົາມາເຮັດວິດີໂອເພີ່ມເຕີມ. ສຳລັບວິດີໂອນີ້ກໍພຽງແຕ່ຢາກອອກມາຊີ້ແຈງວ່າພວກເຮົານະ ປ່ຽນຈາກລາວເທິງ, ປ່ຽນຈາກລາວກາງ, ປ່ຽນຈາກລາວໄຫ, ປ່ຽນຈາກຂາມຸ ມາເປັນກະມຸຢ່າງເປັນທາງການເນາະ. ການອອກສຽງກະມຸຈະມີສອງອັນ, ອັນໜຶ່ງຈະເປັນກະມຸ ຫຼືວ່າອັນໜຶ່ງຈະເປັນກະມຸ ແລ້ວແຕ່ເນາະການຂຽນ. ແລ້ວກໍມັນຈະມີ ຫມ ຫຼືວ່າຕົວ ມ ຕົວ ມ ມ ແມວຫັ້ນນະ ມ ແມວສະຫຼະອູທາງຫຼັງ ກໍຈະປະມານນັ້ນ. ໂອເຄ ແລ້ວການທີ່ແມ່ແກ້ວກໍເຫັນເນາະ ຫຼາຍທ່ານກໍໄດ້ອອກມາເນາະ ຄືເພງຂະມຸພວກເຮົາ ຫຼືວ່າຊຸດຂະມຸ ເຄື່ອງນຸ່ງຂະມຸ ພວກເຮົາຈະໃຊ້ຄຳວ່າຂະມຸ. ພວກເຈົ້າຈະໄດ້ຍິນຄຳວ່າຂະມຸ ຂະມຸ ຂຶ້ນມາຫຼາຍໆເລື້ອຍໆ ແຕ່ກໍຍັງມີບາງກຸ່ມຄົນທີ່ໃຊ້ລາວເທິງ. ມັນບໍ່ຜິດ ແລະ ບໍ່ຖືກເນາະ. ເພາະສະນັ້ນຢາກໃຫ້ກັບໄປພິຈາລະນາ ແລ້ວກໍຖ້າວ່າຫາກຍັງເຫັນການເອີ້ນກັນເປັນລາວເທິງ ກໍສາມາດບອກຕໍ່ກັນໄປໄດ້ເນາະ ວ່າຄຳວ່າລາວເທິງມັນແມ່ນຄວາມໝາຍແນວໃດແທ້. ເພາະວ່າເຮົາໄດ້ປ່ຽນເດ້ ປ່ຽນຈາກລາວເທິງມາເປັນກະມຸ ທີ່ວ່າມີຄວາມໝາຍວ່າເປັນມະນຸດ ຫຼືວ່າເປັນຄົນທີ່ຢູ່ໃນສັງຄົມ ເປັນຊົນເຜົ່າໜຶ່ງທີ່ວ່າພວກເຮົາຢືນຢັນ ແລ້ວກໍມີປະຫວັດທີ່ຍາວນານ ຈາກທີ່ລາວສູງ ເຫັນບໍ່? ແຕ່ກ່ອນເຮົາມັກວ່າລາວເທິງ ລາວສູງ ລາວລຸ່ມຫັ້ນ ດຽວນີ້ລາວສູງກໍຖືກປ່ຽນມາເປັນເຜົ່າມົ້ງເນາະ. ເພາະສະນັ້ນ ຈາກຍາວ ຍາວ ເຮົາເອີ້ນວ່າຍາວສະໄໝກ່ອນ ດຽວນີ້ຍາວຫັ້ນກາຍມາເປັນອິວມ້ຽນເນາະ ຫຼືວ່າມ້ຽນ. ເພາະສະນັ້ນ ຖ້າວ່າເຮົາຢາກໃຫ້ກຽດເຊິ່ງກັນແລະກັນໃນຊົນຊາດຊົນເຜົ່າຫັ້ນ ເຮົາຕ້ອງເອີ້ນຊື່ໃຫ້ມັນຖືກຕາມທີ່ວ່າເຮົາເຈົ້າຂອງເອງຕ້ອງການໃຫ້ເອີ້ນ. ນີ້ກໍຊິວ່າຝາກເນາະ ແມ່ແກ້ວເວົ້າເປັນພາສາລາວ ເພາະແມ່ແກ້ວຢາກໃຫ້ຄົນລາວ ຢາກໃຫ້ໝູ່ເພື່ອນທຸກຄົນໃຫ້ມາຄິດ ແລະກະພິຈາລະນາເບິ່ງນຳກັນ. ຖ້າຜູ້ໃດຫາກມີຄຳຖາມ ຫຼືວ່າຄຳຄິດເຫັນທີ່ແຕກຕ່າງແນວໃດ ກໍສາມາດຝາກຄອມເມັນເນາະ. ນີ້ກໍຈະເປັນວິດີໂອສັ້ນໆທີ່ອອກມາຊີ້ແຈງແນວນີ້. ຖ້າຢາກຮູ້ຫຍັງເພີ່ມເຕີມອີກ ຫຼືແມ່ແກ້ວຫາກເວົ້າຫຍັງຜິດພາດປະການໃດ ກໍຕ້ອງຝາກຂໍໂທດ ແລະກະນະ ໃນທີ່ນີ້ດ້ວຍ. ສຳລັບວິດີໂອນີ້ ບາຍ.